ໂອ້ ເອົາເນາະ ກິນຮອດ. ເອົາ ນັ່ງນີ້ກ່ອນກໍໄດ້. ເລີດໃສ ໂອ້ ຢູ່ນີ້ເບິດອັນນີ້ເນາະ. ອໍ ຄັກຢູ່ນີ້. ເອົາ ເບິ່ງກ່ອນເດີ ເດີ. ຍັງເຫັດປວກບໍ່ນະ? ເອົ້າ ເຫັດປວກກໍຍັງມີຢູ່ນີ້ເນາະ. ໂດຍ. ໂອ້ຍ ເປັນຈັ່ງໃດເດ້ເນາະ ມາຕົກຄັກຕົກແນ່ແທ້ເດ້ນີ້ ພີ່ນ້ອງເອີຍເນາະ. ຕົກເອົາແທ້ຕົກເອົາວ່າ ເອົາຈົນວ່າມອງໜ້າມອງຫຼັງແລ້ວກໍຈັກຊິໄປທາງໃດຕໍ່ບາດນີ້ ພີ່ນ້ອງເອີຍເນາະ. ເອົາເນາະ ກະມາຈອດຢູ່ລິມທາງ ທາງຍ່າງເນາະ ພີ່ນ້ອງເນາະ. ທາງນີ້ກະຕິດກັບຂ້າງບ້ານເຮືອນຊານຂອງທາງນ້ອງຫຍັງລະ ພີ່ນ້ອງ ນ້ອງເພັນເນາະ ນ້ອງເພັນ ທາງທີ່ຈະທະລຸໄປເຮືອນຂອງທາງນ້ອງມາຍ ນ້ອງທາຍເນາະ ພີ່ນ້ອງເນາະ. ເພາະວ່າເປັນຫຍັງ ພີ່ນ້ອງເອີຍເນາະ ຈັ່ງມາຈອດຢູ່ນີ້ ໜຶ່ງ ບໍ່ໄດ້ເຂົ້າໄປຢ້ຽມໄປຢາມທາງນ້ອງເພິ່ນນານແລ້ວ ພີ່ນ້ອງເອີຍເນາະ. ສຳລັບທາງນ້ອງມາຍ ນ້ອງທາຍ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ກໍລໍຖ້າລໍຊົມ ລໍຕິດຕາມເບິ່ງຢູ່ເນາະ. ເພາະວ່າທາງນ້ອງເພິ່ນນີ້ ຄືເຮົາຕິດຕາມນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ ກໍມີແຕ່ວ່າໄປຫາຢູ່ຫາກິນເນາະ ແລ້ວກໍຫາແນວເຄື່ອງຂອງມາຂາຍ ແລ້ວກໍເບິດວຽກໃນຄອບຄົວ ແລ້ວກໍໄປຫາແນວຢູ່ແນວກິນເນາະ ຖືວ່າຊ່ວຍເຫຼືອຄອບຄົວຕະຫຼອດເນາະ ເລີຍທຳໃຫ້ຜູ້ໃຫຍ່ ແລ້ວກໍ FC ຢາກຕິດຕາມ ແລ້ວກໍຮັບຊົມເບິ່ງເນາະ ພີ່ນ້ອງເນາະ. ເອົາ ກະເຮັດຈັ່ງໃດບາດນີ້ ພີ່ນ້ອງເອີຍ ຝົນຕົກແຮງ ມີແຕ່ວ່າເຮົາກໍຊິໄດ້ເປີດປະຕູລົດລົງ ກໍຍ່າງແບບເລັ່ງໆ ຈວດໆ ຈາດໆ ແດ່ຈັກໜ້ອຍແຫຼະ ພີ່ນ້ອງເນາະ ເພາະວ່າດຽວມັນຊິປຽກ ເພາະວ່າຟ້າຝົນຕົກລິນໃນຕອນນີ້ ພີ່ນ້ອງເນາະ. ຄັນຈ້ອງ ຫຼືວ່າຮົ່ມຊື້ມາມື້ນັ້ນກໍເອົາໄວ້ເຮືອນ ພີ່ນ້ອງເນາະ ລືມເອົາຂຶ້ນມາ ປະເອົາໄວ້ອີກ. ໂອ້ຍເນາະ ມີແຕ່ຊິແຂ່ງໄປຫັ້ນແຫຼະບາດນີ້ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມກັບຊ່ອງພໍ່ນ້ອງເປວເນາະ ພີ່ນ້ອງເນາະ. ເອົາ ກະກ່ອນອື່ນເນາະ ກໍມົກຂອບໃຈຂອບບຸນຂອບຄຸນພີ່ນ້ອງ FC ເຮົາເນາະ ທີ່ເຂົ້າມາຕິດຕາມ ແລະ ກະຮັບຊົມເດີ ພີ່ນ້ອງເດີເນາະ. ຢູ່ເມືອງໃດແຂວງໃດ ຢູ່ຈັງຫວັດໃດ ອຳເພີໃດ ຢູ່ໃສກໍຕາມແຕ່ເນາະ ພີ່ນ້ອງເນາະ ຂໍມົກຂອບໃຈພີ່ນ້ອງຫຼາຍໆເນາະ ພີ່ນ້ອງເນາະ. ເອົາ ກະໄປເບິ່ງນຳກັນເນາະ ທາງນ້ອງມາຍນ້ອງທາຍ ບໍ່ຮູ້ວ່າທາງນ້ອງເພິ່ນຊິຢູ່ຫຼືບໍ່ ແລະ ນີ້ກໍພີ່ນ້ອງບໍ່ໄດ້ນັດໄດ້ໝາຍ ເພາະວ່າເຮົາກໍບໍ່ໄດ້ເຂົ້າມາຢ້ຽມຢາມທາງນ້ອງເພິ່ນກໍນານແລ້ວເນາະ ພີ່ນ້ອງເນາະ. ເອົາ ໄປເບິ່ງຕົວຈິງນຳກັນເນາະ ກັບບັນຍາກາດຄຶ້ມຟ້າຄຶ້ມຝົນ ຟ້າຝົນຕົກລິນ. ໂອ້ຍ ສາດແດດນີ້ເນາະ. ໂອ້ໂທ້ ເອົາ ຈອດລົດໄວ້ຂ້າງນີ້ແຫຼະພີ່ນ້ອງເອີຍ ມັນຂຶ້ນໄປບໍ່ໄດ້. ໂອ້ ຄັນຈ້ອງກໍບໍ່ມີຊ້ຳອັນນີ້ເນາະ. ເບິ່ງນ້ຳຈົນໄຫຼ ຈັກຊ່ຳໄຫຼແລ້ວນີ້. ຕົກແບບຊີ້ກໍມີແຕ່ເຂົ້າຫ້ອງນອນເທົ່ານັ້ນແລ້ວນີ້ ພີ່ນ້ອງເນາະ ມັນຄັກ. ໂອ້ ໄດ້ນີ້. ໂອ້ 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 ອຶບ ອຶບ ປົກກະຕິນີ້ຊິເອົາລົດນີ້ແຫຼະພີ່ນ້ອງ. ໂອ້ ເພິ່ນຕັນທາງໄວ້ແລ້ວບາດນີ້ເນາະ. ຮຽບຮ້ອຍຊະພີ່ນ້ອງເອີຍ ບາດນີ້ເນາະ. ເອົາ ບໍ່ເປັນຫຍັງ ເພາະວ່າວຽກງານເຮົາກໍເບິດແລ້ວພີ່ນ້ອງເອີຍເນາະ. ວຽກງານເຮົາກໍເບິດແລ້ວ ມີແຕ່ວ່າໃຫ້ເພິ່ນຕັນເລີຍກໍໄດ້ ໃຫ້ລົດຈັກທ່ຽວເອົາ. ເຮົາກໍຊິຈອດໄວ້ລຸ່ມພຸ້ນ ແລ້ວກໍຍ່າງຂຶ້ນມາ. ນອກຈາກມີເຄື່ອງຂອງແນວໜັກໆ ແລ້ວຈັ່ງໃຫ້ເຂົາເຈົ້າມ້າງອອກເນາະ. ເອົາ ຫຼັງຈາກໄດ້ໃສ່ໄຟພື້ນຟ້າແລ້ວກໍໜ້າຈະໂອເຄແລ້ວລະບາດນີ້ເນາະ ທັງນ້ອງມາຍນ້ອງທາຍ ທັງຄອບຄົວ. ເພາະວ່າມີໄຟພື້ນແລ້ວກໍສ່ຳວ່າໂອເຄແລ້ວເດ້ພີ່ນ້ອງເນາະ. ໄປ ນີ້ເດ້ ນີ້ເນາະ. ອຶບ ອຶບ ມີແຕ່ກ້ອງນີ້ແຫຼະພີ່ນ້ອງເອີຍ ໄມ້ນີ້ແຫຼະມັນຊິປຽກ. ຈ້ອງກະຊື້ຢູ່ພີ່ນ້ອງ ຊື້ສອງສາມເທື່ອກະມີແຕ່ປະ ມີແຕ່ຖິ້ມແຕ່ເຫ່ຍ ເອົາເມືອບ້ານແລ້ວກະລືມ ລົມພັດແລ້ວກະຜຸພັງ ເອີດ ງຽບງ່ອຍ ມິດສະໝ້ອຍສະໝີ ໄປທາງໃດເດ້ບາດນີ້. ໂອ້ ເອົາ ໄດ້ຢູ່ທາງໃດ? ໄປໃສເບິດ? ເຈົ້າຖ້ຳເຂົາຮູ້ເບິດແຫຼະ. ໄປແມ່ ໄປຫາຊ້ອນປານະ. ປາດ ມາເອີຍ ຢູ່ໃສລະ? ນອນບໍ່? ຈັກຊິໄປທາງໃດລະ? ເອົາ ສະບາຍດີຍ່າເດີ. ສະບາຍດີ. ເຮັດຫຍັງຫັ້ນນະ? ນອນ ນອນ. ອາກາດມັນໜາວປົກກະຕິເດ້ເນາະ. ໂດຍ. ເອົາ ມາຢ້ຽມມາຢາມເນາະ ມາກັບຟ້າຝົນຕົກມາຫຍັງອັນນີ້? ໜໍ່ໄມ້. ເອົາໜໍ່ໄມ້. ໜໍ່ໄມ້. ປ້າເຈົ້າກໍຫາ ຟ້າຝົນຕົກເນາະ. ເອົາ ມີຫຍັງເຮັດກິນຫຍັງສາວຫຼ້ານະ? ຕົ້ມໜໍ່ໄມ້ບໍ່? ເອົາ ເບິ່ງສັນຍານຂຶ້ນໄປເບິ່ງກ່ອນ. ເອີດ ໃສ? ໂອ້ ຢູ່ນີ້ເບິດອັນນີ້ເນາະ. ອໍ ຄັກຢູ່ນີ້. ເອົາ ເບິ່ງກ່ອນເດີ ເສີເດີ. ເອົາ ເຮັດໂລດ ເຮັດໂລດ. ເປັນຈັ່ງໃດເນາະ ບໍ່ໄດ້ມາແຕ່ເຫິງເລີຍ. ໂອ້ຍ ໂດຍໆ ເອົາ ສະບາຍດີເອີຍ. ໂອ້ຍເນາະ ເຮັດກັບເຂົ້າກັບນ້ຳເນາະ. ເອົາເນາະ ສະບາຍດີ. ໂດຍ ເອົາ ທາງອ້າຍຮັກເນາະ. ດົນເຕີບແລ້ວເນາະ ບໍ່ເຫັນ. ໂອ້ ນານນີ້ໃດ໋. ໂດຍໆ ນານ. ນານແລ້ວ ນານແລ້ວ ເບິ່ງຊະເນາະ. ໂດຍໆ ແກງບໍ່ ຄືຕົ້ມມື້ນີ້? ແກງ. ແກງໜໍ່ໄມ້. ແກງບໍ່? ໄມ້ໄຜ່ບໍ່ມີ. ເພາະວ່າມັນເບິດເດ້ຍາມເນາະ. ໂອ້ຍ ເອົາລະ ຂະໜົມມາຝາກ ປຽກແດ່ຈັກໜ່ອຍ. ຍັງເຫັດປວກບໍ່ນະ? ເອົ້າ ເຫັດປວກກໍຍັງມີຢູ່ນີ້ເນາະ. ໂດຍ. ເຫັນລົດດາວທຽມຂຶ້ນ. ແມ່ນ ເຮົາວ່າຊິເຂົ້າໄປຫາທາງນ້ອງຫວາຍ ໄປລົດ ມັນຝົນຕົກແຮງ ກໍໄດ້ກັບອອກມາຊື່ ວັດສະມູນນະ. ໂອ້ໂຫ ເອົາເນາະ ກິນຮອດ. ເອົາ ນັ່ງນີ້ກ່ອນກໍໄດ້. ຮອດເບິດຫັ້ນແຫຼະນີ້ ພີ່ນ້ອງເພິ່ນກໍຄິດຮອດຢູ່ ແຕ່ວ່າບໍ່ໄດ້ມີເວລາເຂົ້າມາ. ເອົາ ໃຜໄປຫາໜໍ່ໄມ້ມື້ນີ້? ສາມຄົນ ສາມຄົນ. ໄປນຳກັນບໍ່? ໂດຍ. ເອົາ ເປັນຈັ່ງໃດ ຢູ່ດີມີແຮງຢູ່ເບິດທຸກຄົນຢູ່ບໍ່? ໂດຍ. ເອົາ ໄປອີກດອກຊະເນາະ. ເປັນຈັ່ງໃດ ໄຟຟ້າໄຟຫຍັງ ເຮົາບໍ່ໄດ້ມີບັນຫາຫຍັງບໍ່? ໂດຍ. ປົກກະຕິເນາະ? ປົກກະຕິ. ມີບັນຫາຫຍັງບໍ່? ດີແລ້ວສະບາຍນີ້ເນາະ. ສະບາຍແລ້ວ ມີໄຟຕົວເອງ ມີແຕ່ ມີແຕ່ເຮົາອັນນັ້ນເນາະ ໃຊ້ກໍຄືວ່າແຫຼະ ລະມັດລະວັງເນາະ ໄຟຟືນ. ມີເຈົ້າຈຸກະລະກະເຕ. ແຕ່ກະໃຊ້ເທິງໃນປາກສຽບມັນກະສະບາຍຢູ່ ເດັກນ້ອຍ ມັນສູງເນາະ. ໂດຍ. ປອດໄພເນາະ. ແມ່ນ. ມັນປອດໄພນີ້ນະ ມັນສູງ. ສູງກະປ້ອງກັນແບບໄພຢູ່ ແຕ່ວ່າມັນເດັກນ້ອຍມັນກະໄວ້ປາກສຽບຢູ່ໃນຕາມກະຢ້ານມັນໃສ່ບ່ວງ ມັນໄດ້ໃສ່ ແມ່ນແຫຼະ ເນັບ ມັນກະສຽບ ມັນບໍ່ຮູດ. ມັນອັນຕະລາຍ ເນາະ. ອັນເຂົ້າໄດ້ສະແລ້ວເບິດແລ້ວບໍ່? ຍັງຢູ່ ໂອ້ຍ ຍັງບໍ່ແລ້ວຢູ່. ໂດຍ. ມັນບໍ່ຕຶກເນົ່າ ມັນບໍ່ອອກງອກເບິດແລ້ວບໍ່? ແມ່ນ ມັນກະແມ່ນແຫຼະ ມັນກະຍາກ ບໍ່ມີແບບມັນທົນ ທົນບໍ່ໄດ້ຊ້ຳ ຍ່າງຕີນກະຮອດໄຮ່ກະປູດເຂົ້າບໍ່ໄດ້ຊ້ຳ. ຝົນຕົກແບບຊີ້ຍັງຍາກເລີຍເນາະ. ແມ່ນ. ອັນນີ້ກະຕາກເຂົ້າແມ່ນບໍ່ນີ້ກະ? ໂດຍ. ບໍ່ໄດ້ຕາກ ບໍ່ມີເຂົ້າຂຶ້ນ. ເນາະ ຕາກ ມັນ ມັນຍາກແຫຼະ ຝົນຕົກນີ້ເຮັດວຽກລຳບາກ. ໄປໃສກະ ນຶກວ່າມາ ນຶກວ່າຊິບໍ່ຢູ່ ເສືອໄຄຢູ່ ຢູ່ເນາະ. ໂດຍ. ນຶກວ່າພາກັນໄປເຮັດວຽກເຮັດງານ. ຄິດວ່າຢູ່ເຮັດວຽກຫຍັງຢູ່ນີ້ແນວ ແບບໄປຫາແນວໜໍ່ໄມ້ຊື່ໆນະ. ຕາມຄົນລາວໄປຫາ ເຮົາກະໄປສົ່ງຫຳໃຫ້ເອື້ອຍ. ໃຊ່ ໄປສົ່ງ. ແລ້ວອາກາດມັນໜາວເນາະ ເດບໍ່ສະບາຍ. ອັນບໍ່ໄດ້ໄປຫາໜໍ່ໄມ້ຂາຍບໍ່ຊ່ວງນີ້ລະ? ໄປຂາຍ ແຕ່ມື້ວານນີ້ເມືອແຕ່ໄປຂາຍໜໍ່ໄມ້ຢູ່ໃນຊາຍແດນ. ອໍ ຍັງຂາຍຄືເກົ່າຢູ່ບໍ່? ໂດຍ. ອໍ ແລ້ວຂາຍໝາກຖົ່ວແດ່. ໝາກຖົ່ວ. ໂດຍ ຄິດວ່າ ໂອ້ຍ ເຮົາຖ້າລະບ່າວ ໂອ້ຍ ຫຼາຍລີໝາກຖົ່ວ ເຮັດໃຫ້ລະບ່າວກິນໝາກຖົ່ວມື້ນັ້ນໃຫ້ ທາງເບົາໄລ່. ໝາກຖົ່ວໄຮ່ແມ່ນບໍ່? ໂດຍ. ໂອ້ ຄັກເດ້ເນາະ ຕຳກິນໝ້ຽງ ຄັກຢູ່ ໝາກຖົ່ວໄຮ່ນະ ມັນຫາກິນຍາກ. ບໍ່ມີຜູ້ຊື້. ບໍ່ມີຄົນຊື້. ໂດຍ ຫຼາຍຄົນກໍຂາຍ. ໃຊ່ເນາະ ໂອ້ ສົງສານແທ້ ໄປຂາຍບໍ່ມີຄົນຊື້ເລີຍ. ໂດຍ ແຕ່ມື້ວານນີ້ເຮົາເອົາເມືອແດ່ໜໍ່ໄມ້. ໂອ້ຍ ເນາະ ມັນບໍ່ຊື້. ຫຼາຍຄົນເຂົາກໍຂາຍ. ວ້າວ ຫຍັງມາຄວັນແທ້ ແສບຕາແທ້ນີ້ເນາະ. ແມ່ນ. ໂອ້ ກາງຄືນມັນປຽກ ມັນເນາະ ເປັນແບບນີ້ແຫຼະ. ແສບຕາເດ້ ເບິ່ງນັ້ນ ນ້ຳຕາລາວຈົນໄຫຼ. ນ້ຳຕາເຈົ້າໄຫຼບໍ່? ໂອ້ ມັນແສບຕາເດ້ເນາະ. ແສບຕາແຮງອີ່ຫຼີນີ້. ເມືອລະບ່າວເມືອກ່ອນ ຂ້ອຍຊິພາໃຫ້ໝາກຖົ່ວ. ໄປຖ້າລະບ່າວ ໃຫ້ລະບ່າວກິນໝາກຖົ່ວບໍ່ໄດ້ເຫັນ. ບໍ່ ຄັນອັນນີ້ກະໄປຕຳຢູ່ຮ້ານເອື້ອຍອາລົມດີນີ້ກະໄດ້ ຄັນວ່າມີ. ເບິດແລ້ວບໍ່? ເບິດແລ້ວ. ຝາກໃຫ້ພີ່ນ້ອງເຮົາແລ້ວ. ເອີ ນຶກວ່າຍັງນະ. ບໍ່ຢູ່ໃຫ້ ມື້ອື່ນກັນໄດ້ຂຶ້ນ ມັນກໍຝົນມັນຢຸດ ເຮົາກໍຈະຂຶ້ນໄປຢາມກັບຢາມນັ້ນ ມື້ອື່ນກໍຊິເກັບມີດອກ. ໝາກຖົ່ວໄຮ່ເນາະ ບໍ່ຕ້ອງແກ່ ພໍດີຕຳນະ ມັນຫອມ ມັນແຊບ. ແຊບ. ຖົ່ວໄຮ່ ມັນຖົ່ວສວນ. ໂອ້ຍເນາະ ເອົາ ບາດນີ້ຕັກມາ ບາດນີ້ກິນ. ເອົາກິນຮ້ອນໆນີ້ແຫຼະ ມັນຈັ່ງແຊບ. ກິນຫຼາຍໆຄົນເນາະ ມັນຈັ່ງແຊບ. ແກງໜໍ່ໄມ້ ແກງໜໍ່ໄມ້ໃສ່ເຫັດປວກ. ຫຼັງຄົງຫຼັງຄາບໍ່ໄດ້ຮົ່ວບໍ່ ຟ້າຝົນ? ບໍ່ ປົກກະຕິເນາະ. ໂດຍ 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 ຂອບໃຈຫຼາຍໆ. ໄດ້ຢູ່ສະເນາະ ບໍ່ໄດ້ຮົ່ວບໍ່ໄດ້ຫຍັງເນາະ. ຜ່ານຊະພີ່ນ້ອງເນາະ ຊ່າງ ມັນກະ ມັນກະຕີງກະບໍ່ຫຼາຍເວີຍ ເຮົາກະຫັນນົດ ຫັນນົດເຂົາຈັບເສົາກັບໄມ້ຄ້າງ ເຮົາກະຫັນຕື່ມອີກ. ແມ່ນໆ ເພາະວ່າໄມ້ມັນຫ່ຽວເດ້. ແມ່ນ ເຮົາຫັນເຂົານຳ ເຮົາກະເອົາຕະປູເອັກກະຕອກ ຜູ້ລະດອກ ຜູ້ລະດອກ ອັນຢູ່ອັນໄມ້ຄ້າງ ມັນກະຕອກໄປເລີຍ. ແມ່ນນັ້ນແຫຼະ ຫັນເຂົານຳ ເພາະວ່າໄມ້ມັນຫ່ຽວເດ້. ແມ່ນ ວ່າໄມ້ມັນຫ່ຽວ ໄດ້ຕາມຄື ເດັກຕາມຄືຕາມຫຍັງ ຫັນເຂົານຳ ເອົາມື ຫັນອອກກະໄດ້ເນາະ. ຕະກີ້ອັນນັ້ນ ອັນນີ້ກະເຮົາກະຢືນສາມຂາ ເຂົາເຈົ້າຢູ່ ມັນກະຫັນໄປຫັນ ມັນກະຕີນບໍ່ໄດ້ ຕີນກັນໜ້ອຍໜຶ່ງ. ເອົາ ດີແລ້ວເນາະ ບໍ່ແມ່ນວ່ານອນຢູ່ຊື່ໆ ລົດຈັກໜ້ອຍເຮືອນລົ້ມລະພໍແຮງແລ້ວເນາະ. ຫັນນັອດເຂົ້າໄປນຳເນາະ ມັນຄາຍເດ້ ເພາະວ່າໄມ້ມັນຫ່ຽວ. ເທິງເຮົາກໍ ດຶງ ຫັນຈັບເບິດທຸກໂຕຫັ້ນແຫຼະເນາະ. ໂດຍ ແຖວລຸ່ມນີ້ກໍຄືກັນ ຈັບເອົາໂລດ ໃສ່ເບິ່ງ ເພາະວ່າໄມ້ມັນຫ່ຽວ ມັນມີສິດທີ່ຈະ ນັອດມັນອາດຈະມາຍໄດ້. ແລ້ວກໍຫັນຕື່ມ. ມີຫຍັງນະ ໄດ້ຫຍັງກິນບາດນີ້? ກ້ວຍ ກ້ວຍ. ໂອ້ ກ້ວຍຈີ່ເນາະ ຄັກຢູ່ເດ້ນີ້. ມັນກໍຕົກຄັກຕົກແນ່ແທ້ເນາະ. ມັນຊິຢຸດຢູ່ບໍ່ມື້ນີ້ຝົນນີ້? ຈັກແລ້ວ ເຮົາກໍບໍ່ຮູ້ ຕາມໃນອາກາດມັນກໍບໍ່ໄດ້ຢຸດແລ້ວ. ມື້ວານນີ້ສາມີຢຸດແລ້ວບໍ່? ຢຸດຢູ່ບ້ານ. ໂອ້ ບັດມາມື້ນີ້ບັດຄືວ່າຄັກແນ່ແທ້ເນາະ. ແມ່ນ ມື້ວານນີ້ກໍ ໂອ້ຍ ຟ້າຄຶ້ມຊື່ໆ ຝົນກໍບໍ່ຫຼາຍ. ພໍຢຸດນີ້ຈັກໜ້ອຍ ພໍນະ ເຮົາເຮັດວຽກເຮັດງານນີ້ຈັກໜ້ອຍເນາະ. ມັນຕົກຢູ່ຊື່ມັນໄປຍາກເລີຍແບບນີ້. ໂອ້ຍ ແສບຕາ ບໍ່ໄຫວ ບໍ່ໄຫວ. ເອົາໃກ້ໆເດີ. ແສບຕາເດີ. ລົງຂ້າງລ່າງດີກວ່າ ເຮົາໄປ. ດຽວໃຫ້ແມ່ເຈົ້າເຮັດກັບເຂົ້ານີ້ລະ ພາກັນເຮັດກິນຊະ. ໂອ້ຍ ແສບຕາພີ່ນ້ອງເອີຍ ອັນຕະລາຍ. ໄປເນາະ ໄປ ໄປ ລົງກ່ອນ ລົງກ່ອນ ລົງໄປນັ່ງລຸ່ມພຸ້ນກ່ອນ. ມັນແສບຕາເດ້ພີ່ນ້ອງເອີຍ. ຈັກໜ້ອຍຕາແດງຍ້ອນໄດ້ແບບນີ້. ໂອ້ຍ ຖ້າຢູ່ເນາະ ທາງນ້ອງໆເພິ່ນກໍຢູ່ມາກະ ຫາກໍມາແຕ່ຫາໜໍ່ໄມ້. ໂອ້ຍ ແສບຕາ. ໃຊ້ໜໍ່ໄມ້ໄປຂາຍມື້ນີ້? ມີແຫຼະ. ຫຼາຍເຕີບຢູ່ບໍ່? ຮະ? ວ່າໄດ້ແຕ່ 2 ໂລນີ້ແຫຼະ. ຢູ່ໃສເກາະ? ມີໜໍ່ໄມ້ເຮົາໂຕນີ້ ໜໍ່ໄມ້ແມ່ໂຕນີ້ ໜໍ່ໄມ້ນ້ອງຊາຍ. ເອົາໄປຂາຍໃສນີ້ນະ? ໄປຂາຍຢູ່ເຮືອນເອື້ອຍນຳ. ອໍ ຂາຍໝ່ອງເກົ່າຄືເກົ່ານີ້ບໍ່? ໂດຍ. ໂລເທົ່າໃດເດີ ລາວຊື້ຕອນນີ້ນະ? ໂລ 5000. ໂລ 5000. ໂດຍ ບໍ່ມີແລ້ວໜໍ່ໄມ້. ເອົາ ແຕ່ກ່ອນນີ້ໂລ? ໂລ 4000. ໂລ 4. ໂດຍ. ໂອ້ ສະແດງວ່ານີ້ເພີ່ມຂຶ້ນອີກໂລໜຶ່ງເນາະ. ແຕ່ໜໍ່ໄມ້ມັນຫາຍາກເດ້ເນາະ. ໂອ້ ແທ້ນະ ປອກຄືເກົ່າບໍ່? ໂດຍ. ຂຽວຄັກແທ້ນີ້ເນາະ. ຕົວນັ້ນ ລຸງວ່າໄປຫາໜໍ່ໄມ້ມັນຍາກ ບໍ່ມີໜໍ່ໄມ້ແລ້ວ. ສ່ວນຫຼາຍໄປຫາຢູ່ໝ່ອງເກົ່າ ສົມມຸດເຈົ້າໄປຫານະ? ໄປຫາບ່ອນໃໝ່ອີກ. ເບິ່ງກ່ອນເດີພີ່ນ້ອງ. ເບິດນີ້ຈັກໂລ ເບິດນີ້ນະ? ເຮົາປະມານ 3 ໂລນີ້. ອັນນີ້ນະ 3 ໂລ 15000 ກີບບໍ່? ໂດຍ. ແມ່ນແຫຼະເນາະ 3 ໂລເນາະ. ເອົາມາຕົ້ມເດ້ນີ້ເນາະ. ໂດຍ. ອັນນີ້ເດ້ຊະ ນີ້ກໍຄືກັນບໍ່? ອັນນີ້ຂອງໃຜໂຕນີ້ນະ? ຂອງແມ່ເຮົາ. ອັນນີ້ຂອງເຈົ້າບໍ່ນີ້ນະ? ໂດຍ. ມັນມາຕົ້ມເນາະ. ຍັງຊິໄປຂາຍໃຫ້ລາວຢູ່ບໍ່ລະ? ເຂົາຍັງບໍ່ໄດ້ເມືອ. ໃຜນະ? ແມ່ເອື້ອຍນຳ ເຂົາຍັງ ລາວໄປໃສນະ? ເຂົາໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ອໍ ບັດນີ້ເຈົ້າຊິລໍເອົາໂຕນີ້ໄປຂາຍພ້ອມກັນ. ໂດຍ. ຢາກໄດ້ໜໍ່ນັ້ນນະ ນີ້ ໜໍ່ແຄນນະ ບໍ່ມີບໍ່? ອັນນ້ອຍໆນະ ແມ່ຕູ້ມີບໍ່? ອັນຄົມໆ ມັນນະ ໂຕນ້ອຍໆນະ. ມັກເຫາະ? ມີບໍ່? ຄ້າຍໆຄືຫວາຍນະ. ໂຕນັ້ນໄດ້ແຊບ. ໜໍ່ໄມ້ໄລ່ເນາະ. ໂອ້ຍ ພວກຄັກເດ້. ຮະ ມີບໍ່? ເພິ່ນມີເອົາມາໃຫ້ເຮົາໜ້ອຍເດີ ເຮົາມັກກິນແນວຂົມໆນະ. ເອົ້າ ໜາວກະດ້າງກະດ້າງ. ຄັນເຮົາມີນະ ຫາໄດ້ຫຼາຍເທົ່າໃດຍັງເອົາມາໂລດ. ແມ່ນຫຍັງຊັ້ນ ບໍ່ແມ່ນໃນກະທຸງຫັ້ນບໍ່ຈັກບໍ່? ນີ້ກະໜໍ່ໄມ້ ໜໍ່ໄມ້ອີກອັນນີ້ກະ. ເອົາໄວ້ລໍຖ້າລາວມາແລ້ວຈັ່ງເອົາໄປຂາຍເນາະ. ໄດ້ຢູ່ປະມານ 4 ໂລເນາະ 20000 ກີບ. ມີໃຜແດ່ເຂົ້າມາຫາຊ່ວງນີ້ລະ? ຍັງບໍ່ມີ ແຕ່ມື້ວານນີ້ບ່າວໄລ່. ທາງບ່າວໄລ່ບໍ່? ໂດຍ. ເພາະວ່າຊ່ວງນີ້ນະ ບ່າວກໍມີແຕ່ຢູ່ເຂດທາງນ້ອງອາເຈືອງ ແຕ່ວ່າຫາກໍມາແຕ່ບ້ານມື້ວານນີ້ ຫາກໍມາຮອດ ຫາກໍມາຮອດ ແລ້ວກໍແວະເຂົ້າມາເລີຍ. ມາກັບຟ້າຝົນກໍຕົກຊ້ຳນີ້ນະ ຍາກລຳບາກແລ້ວແບບນີ້. ມີແຕ່ຝົນຕົກຈັກໜ້ອຍ ເຂົ້າບໍ່ມີເຂົ້າກິນແລ້ວ. ຮະ? ເຂົ້າບໍ່ໄດ້ແຫ້ງ ບໍ່ມີເຂົ້າຕຳ. ກິນມັນແທນເນາະ. ໂອ້ຍ ບໍ່ມີມັນແຫຼະ. ຮະ? ບໍ່ມີ ມັນເຮືອນປະຕູ 7 ປີມີຢູ່ໃດ໋. ໂອ້ ມີ ເຂົາກໍຈະກິນຄືກັນ ເຂົາບໍ່ມີເຂົ້າ. ຢືມນຳລາວ. ໂອ້ ເຂົາບໍ່ໃຫ້. ເອົາໄປຕາກເອົາເນາະ ເຂົ້າ. ມີແຕ່ຝົນຕົກ ວ່າມີເຂົ້າຢູ່ໄຮ່ ຊິຮູດບໍ່ໄດ້ ມີແຕ່ຝົນ. ເນາະ ເອົາ ມາກໍບໍ່ໄດ້ມີຫຍັງພີ່ນ້ອງ ມີແຕ່ຂະໜົມເລັກໆນ້ອຍໆ ແລະມາຝາກທາງນ້ອງເພິ່ນ. ຄິດຮອດພີ່ນ້ອງຢູ່ບໍ່? ຄິດຮອດຢູ່. ບໍ່ໄດ້ ແຕ່ວ່າຖ້າວ່າຄິດຮອດດົນແລ້ວບໍ່ໄດ້ເຄີຍເຫັນ. ຕັ້ງແຕ່ໄຟເຂົ້າພຸ້ນແຫຼະ ເຮົາບໍ່ໄດ້ມາຫາກັນເນາະ. ໂດຍ ໄປເຖິງເຕີບແລ້ວ. ເອົາ ຄັນຄິດຮອດນີ້ມີຫຍັງຢາກບອກເພິ່ນຢູ່ບໍ່? ບອກເພິ່ນແມ່ນີ້ວ່າຄິດຮອດນີ້. ນີ້ ບອກເພິ່ນແມ່ນີ້ ພີ່ນ້ອງ FC ທີ່ຜູ້ໃຫຍ່ເພິ່ນໄປຕິດຕາມນີ້ ບອກຄວາມຄິດຮອດຄິດເຖິງເພິ່ນແມ່ ຄັນວ່າເຈົ້າຄິດຮອດ ບອກຈັ່ງໃດກໍໄດ້. ມາແມ່ ເອົາ ຂ້ອຍຊິນັ່ງເບິ່ງ. ຝາກຄວາມຄິດຮອດຄິດເຖິງຈາກຜູ້ໃຫຍ່ເພິ່ນ ເພາະວ່າບໍ່ຊຽງນານໆທີເຂົາມາຫາເດ້. ນານໆທີຊິໄດ້ພົບເຈີກັນເນາະ. ຂອບໃຈເດີ ທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີ ທາງອ້າຍໃຈດີ ທາງພໍ່ໃຈດີ ທີ່ມາຊ່ອຍຄອບຄົວເຮົາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ມີສິ່ງນັ້ນ. ຂອບໃຈດີເດີ ທາງແມ່ໃຈດີ. ເອົາເນາະ ໃນຕະຫຼາດນີ້ ກໍຍັງເຮັດວຽກເຮັດງານຄືເກົ່າຢູ່ຊ່ວງນີ້ກໍເນາະ. ໂດຍ ໄປຫາໜໍ່ໄມ້ຄືເກົ່າ. ຫາໜໍ່ໄມ້ ໄປຂາຍຢູ່ເຣຊິເດັນ. ເຄື່ອງຂອງຂາຍຄືເກົ່າ ກັບນ້ອງທາຍກໍໄປຄືກັນບໍ່? ໂດຍ ດີແລ້ວ ຕ້ອງໄປຫາໜໍ່ໄມ້ ຄ່າເສຍຄ່າໄຟຄ່ານ້ຳ ແຕ່ມື້ວານນີ້ບໍ່ໄດ້ໄປຫາຈັກໜ້ອຍ ບໍ່ມີເງິນຄ່າເສຍຄ່າໄຟ. ແມ່ນແຫຼະ ຕ້ອງໄປຫາ. ຄັນບໍ່ມີເງິນເສຍຄ່າໄຟນີ້ ເພິ່ນກູ້ເອົາເລີຍແລ້ວບາດນີ້. ບໍ່ມີແລ້ວ ກູ້ຖອນເອົາເລີຍໄດ໋ ສາຍຟືນສາຍໄຟນີ້ຮື້ໝົດເລີຍໄດ໋ ຮື້ເອົາຄືນໝົດເລີຍ ເພາະວ່າບໍ່ມີເງິນຈ່າຍຄ່າໄຟເດ້. ຕ້ອງຫາເງິນຈ່າຍຄ່າໄຟໃຫ້ເພິ່ນ ຕ້ອງໄປຫາໃຫ້ໄດ້. ບໍ່ໄດ້ໄປຫາຈັກໜ້ອຍ ໂອ້ຍ ບໍ່ໄດ້ ຢູ່ແຕ່ຊື່ໆ. ອັນນີ້ແຫຼະສະ ກູ້ອອກແລ້ວບໍ່ ເຮືອນນ້ອງນ້ຳ? ກູ້ແລ້ວ ຮຽບຮ້ອຍແລ້ວເນາະ. ໂດຍ ໄດ້ອັນຈ່າຍຄ່າໄຟໃຫ້ເພິ່ນນະບໍ່ ເດືອນທີ່ແລ້ວ? ຍັງບໍ່ຮູ້. ຍັງບິນຍັງບໍ່ທັນໄດ້ມາບໍ່? ໂດຍ ບໍ່ຮູ້ທາງພໍ່ເຮົາ. ຈັ່ງໃດຊັ້ນເນາະ. ເອົາ ອັນນີ້ກໍຈັ່ງວ່າກັນຕອນນັ້ນຊັ້ນເນາະ. ໂດຍ ເອົາ ໂອເຄ ມາລະ ໃຊ່ ມີສອງ ນະ ເບິ່ງທາງນີ້ກ່ອນ. ໂອ້ ຊິຂາດບາດນີ້ກໍພໍແຮງແລ້ວອັນນີ້ເນາະ. ຄືວ່າອັນທາງນ້ອງຫຍັງເກາະ ເອື້ອຍເຈົ້າມາແລ້ວບໍ່? ມາແຕ່ວຽງຫັ້ນບໍ່? ລາວໄປເຮັດງານເນາະ. ເອົາ ງານການມັນບໍ່ຄື ແລ້ວກໍມາ ແລ້ວກໍຈັ່ງຕັ້ງຫຼັກໃໝ່. ສັກໄງບຸຢູ່ສອງກະ ອັນນີ້ລຸ້ນດຽວກັນເບິດເລີຍເດ້ນີ້ ພີ່ນ້ອງເອີຍ ສາວໆນີ້. ນອນຢູ່ໃນຫ້ອງເຈົ້ານີ້ບໍ່? ບໍ່ ໄປຫຼິ້ນຊື່ໆ. ເອົາ ມາຫຼິ້ນຊື່ໆ. ໂດຍ ສັກໄງຢູ່ລອກອອກ ເນາະ. ເອົາ ອັນນີ້ນັອດໂຕນີ້ແຫຼະ ທີ່ວ່າລາວເວົ້າກິນນີ້ ໃຫ້ພໍ່ເຈົ້າຫັນເບິດທຸກໂຕເດີ. ໂດຍ ຫັນເບິດນີ້ນະໂຕນີ້ ເພາະວ່າໄມ້ມັນແຫ້ວແລ້ວ ມັນຊິທີ່ວ່ານັອດນີ້ຂຽວນີ້ມັນຊິຄາຍເອົາ ພີ່ນ້ອງ. ມີແຕ່ວ່າເຮົາຫັນ ພະຍາຍາມຫັນເຂົ້າເບິດທຸກໂຕ ມັນຈັ່ງຊິແໜ້ນ. ເພາະເຮືອນນີ້ໄມ້ ໃຊ້ໄມ້ດິບເດ້. ເອົາ ບາດນີ້ເນາະ ພາກັນຫາກິນເຂົ້າກິນນ້ຳຊຸມເຈົ້າກໍເດີ. ໂດຍ ໄປ ບໍ່ຊຽງຊິເດີນທາງໄປຕໍ່ອີກກ່ອນ. ນັ້ນແຫຼະ ມາຢ້ຽມມາຢາມເດີ. ເອົາ ຢູ່ດີມີແຮງເນາະ. ກິນເຂົ້າກ່ອນ ຫຼືວ່າກິນ ກິນ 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 ກິນເລີຍ. ກໍກິນມາກິນນີ້ ກັບເລີຍເດີ. ກັບແລ້ວ ດຽວມາຢ້ຽມຢາມໃໝ່. ໂດຍ ໂດຍ ເອົາ ຈັ່ງວ່າກັນໃໝ່. ຮະ ກິນ ກິນນະ ກິນມາແລ້ວ ກິນຫາກະມາ. ມື້ນີ້ຂ້ອຍຊິໄປເອົາໃຫ້ລະບ່າວບໍ່ຄົວ. ບໍ່ເປັນຫຍັງ ເຈົ້າວ່າງແລ້ວເຈົ້າຈັ່ງເອົາມາກໍໄດ້ຫຼ້າເດີ ບໍ່ໄດ້ລີບດອກ. ບໍ່ ມື້ອື່ນເຮົາໄປຫາໜໍ່ໄມ້ ເອົາເທື່ອເລີຍ. ເພາະວ່າເອົາມາກໍຈະເອົາມາຕຳກິນຊື່ໆດອກ ບໍ່ຊຽງບໍ່ໄດ້ ຍັງບໍ່ທັນໄດ້ກັບບ້ານດອກ ຫາກະມາ. ມື້ໃດລາວຊິກັບບ້ານ ຂ້ອຍຊິເອົາໃຫ້ຢູ່ນັ້ນນະ. ເອົາ ບໍ່ເປັນຫຍັງເນາະ ມື້ໃດກໍໄດ້ ບໍ່ໄດ້ລີບເດີ ບໍ່ໄດ້ລີບເນາະ. ເອົາດີໆເນາະ ເອົາກັບກ່ອນບັດນີ້ເດີ. ໂດຍ ໄປ ໄປເດີ ທາງນີ້ເດີ. ໂອ້ຍ ເຊືອກຊິຂາດບາດນີ້ແຫຼະເນາະ. ເປັນຈັ່ງໃດເຮົາບາດນີ້ ໝຸ່ນໄປອີກຄືເກົ່າແລ້ວບາດນີ້ເນາະ. ໄປ ຕາມນັ້ນແຫຼະບາດນີ້ພີ່ນ້ອງເນາະ ກໍຊິໄດ້ຂໍໂຕເດີນທາງໄປຕໍ່ອີກກ່ອນບາດນີ້ພີ່ນ້ອງເນາະ. ພູດຄຸຍເລື່ອງທີ່ດິນທີ່ທາງຂອງທາງອາເຈືອງກ່ອນບາດນີ້ເນາະ ແຈ້ງພີ່ແຈ້ງນ້ອງນຳກັນເນາະ ຫຼາຍຜູ້ຫຼາຍຄົນ ພີ່ນ້ອງກໍວ່າໃຫ້ລໍທີມງານມາເນາະ ເພາະວ່າທາງບ່າວຈັນບ່າວບຸນນີ້ຄືວ່າເດີນທາງມາວັນພຸດ ພີ່ນ້ອງເນາະ. ກໍຊິໄດ້ລໍຫັ້ນແຫຼະ ພີ່ນ້ອງເນາະ ກໍຊິໄດ້ລໍ ກໍຊິໄດ້ພູດຄຸຍເນື້ອຫາແຈ້ງພີ່ແຈ້ງນ້ອງນຳກັນອີກກ່ອນ ເພາະວ່າເຮົາຕ້ອງລໍເບິ່ງນຳກັນຫັ້ນນະ ພີ່ນ້ອງເອີຍເນາະ. ບາງຄົນບາງພີ່ນ້ອງກໍວ່າຢາກໃຫ້ທາງໝູ່ເຊງດຳເນີນການກ່ອນ ກໍ ໂອ້ຍ ພີ່ນ້ອງເອີຍ ມັນກໍເວົ້າມັນກໍຍາກ ພີ່ນ້ອງເນາະ. ເວົ້າໜ້າແຕ່ວ່າຍັງລືມຫຼັງ ເວົ້າຫຼັງກໍຍັງລືມໜ້າເນາະ. ເພາະສະນັ້ນກໍລໍກ່ອນ ພີ່ນ້ອງເນາະ ອົດໃຈລໍອີກຈັກໜ່ອຍເນາະ ເພາະວ່າຕອນນີ້ທາງນ້ອງເພິ່ນກໍນອນຢູ່ກະຕູບຢູ່ ພີ່ນ້ອງ. ຖ້າວ່າບໍ່ມີທີ່ຊົນທີ່ເຊົາ ເຮົາຍັງວ່າໄປອີກແນວໜຶ່ງເນາະ. ຈັ່ງໃດກໍຝາກພີ່ນ້ອງອົດໃຈລໍອີກຈັກໜ່ອຍໜຶ່ງເນາະ ພີ່ນ້ອງເນາະ. ເອົາ ດຽວຕິດຕາມຮັບຊົມເບິ່ງນຳກັນເນາະ ບ່າວຊຽງກໍຊິເດີນທາງໄປພຸ້ນລະ ພີ່ນ້ອງເນາະ. ດຽວຄລິບນີ້ມາຢ້ຽມມາຢາມທາງນ້ອງມາຍນ້ອງທາຍ ທາງຄອບຄົວເຂົາເຈົ້າເນາະ ພີ່ນ້ອງເນາະ. ຫຼັງຈາກໄດ້ຕໍ່ຟືນຕໍ່ໄຟໄປແລ້ວ ກໍຊຸມມື້ນີ້ກໍຍັງຫາຢູ່ຫາກິນໃນຄອບຄົວເຂົາເຈົ້າເນາະ ກໍອຸດົມສົມບູນ ຂະຫຍັນເນາະ. ກໍໂອເຄແລ້ວ ພີ່ນ້ອງເນາະ ກໍຂໍຊື່ນຊົມທາງຄອບຄົວເພິ່ນເນາະ ທີ່ມີຂະຫຍັນ ແລ້ວກໍມີຄວາມພ້ອມໃນຄອບໃນຄົວ ທີ່ພີ່ນ້ອງເຮົາຕິດຕາມ ແລ້ວກໍທີ່ບໍ່ໃຫ້ຜິດຫວັງຕະຫຼອດມາເນາະ ພີ່ນ້ອງເນາະ. ເອົາ ມີໂອກາດມື້ໜ້າມື້ໃນ ດຽວມາຢ້ຽມຢາມຖາມຂ່າວລາວໃໝ່ເນາະ ທາງຄອບຄົວເພິ່ນໃໝ່ອີກ. ມື້ນີ້ລາພີ່ລານ້ອງໄປກ່ອນ ເດີນທາງໄປຕໍ່ອີກກ່ອນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ. ພຸ້ນ ຍັງບໍ່ທັນເຍົາ ກັບແລ້ວ ກັບແລ້ວ ພີ່ນ້ອງເອີຍ. ເອົາແຫຼະເນາະ ວ່າກັນ.